ທ່ານຜູ້ຊົມ, ການປູກຜັກໃນເຮືອນຮົ່ມສ້າງລາຍຮັບໃຫ້ແກ່ປະຊາຊົນກຸ່ມບ້ານວຽງສາ ເມືອງໄຊ ແຂວງອຸດົມໄຊ, ປີໜຶ່ງສາມາດສ້າງລາຍຮັບໄດ້ເຖິງ 3 ຕື້ກີບ, ສົ່ງຜົນເຮັດໃຫ້ການເປັນຢູ່ຂອງປະຊາຊົນດັ່ງກ່າວດີຂຶ້ນເປັນກ້າວໆ. ອາຊີບ ອັນຈາກມາເຮັດນາແລ້ວກໍ ບ້ານວຽງສາເປັນກຸ່ມບ້ານຢູ່ໃນເທດສະບານເມືອງໄຊ ແຂວງອຸດົມໄຊ. ເມື່ອກ່ອນ, ປະຊາຊົນຍຶດຖືອາຊີບເຮັດໄຮ່, ເຮັດນາ, ເຮັດສວນ ແລະ ຫາກິນແບບທຳມະຊາດເປັນສ່ວນໃຫຍ່. ລາຍຮັບຂອງຄອບຄົວບໍ່ໝັ້ນຄົງ, ຊີວິດການເປັນຢູ່ຂອງປະຊາຊົນພາຍໃນບ້ານ, ບາງຄອບຄົວຍັງທຸກຍາກລຳບາກ. ທ່ານ ບຸນທອງ ພົມມະສອນ ຫົວໜ້າກຸ່ມປູກຜັກໃນເຮືອນຮົ່ມບ້ານວຽງສາ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ພາຍໃຕ້ການນຳພາຂອງຄະນະພັກຂັ້ນແຂວງ, ເມືອງ, ກໍຄືອົງການປົກຄອງບ້ານ, ບວກໃສ່ກັບມູນເຊື້ອດຸໝັ່ນຂະຫຍັນໝັ່ນພຽນ, ອົດທົນສູ້ຊົນຂອງປະຊາຊົນ ໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ຕາມແນວທາງນະໂຍບາຍຂອງພັກລັດວາງອອກ ເພື່ອໃຫ້ຄອບຄົວພົ້ນຄວາມທຸກຍາກ ໃນມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ມາຮອດປີ 2007 ຄອບຄົວຂອງຕົນເອງໄດ້ລິເລີ່ມປູກຜັກໃນເຮືອນຮົ່ມເປັນຜູ້ທຳອິດ, ກາຍເປັນໜໍ່ແໜງໃນການລິເລີ່ມ, ເປັນບົດຮຽນທີ່ດີ, ມີຜົນສຳເລັດໃນບົດຮຽນໃຫ້ແກ່ປະຊາຊົນພາຍໃນບ້ານ ຫັນມາປູກພືດຜັກໃນເຮືອນຮົ່ມ ເປັນທີ່ຍອມຮັບຂອງສັງຄົມຈົນມາເຖິງປັດຈຸບັນ. ການປູກພືດຜັກຢູ່ບ້ານວຽງສາເນາະ, ໃນນັ້ນຂ້າພະເຈົ້າເລີ່ມແຕ່ກີ້ ເລີ່ມປູກຫັ້ນ ເລີ່ມແຕ່ປີ 2007 ເນາະ. ແຕ່ກີ້ອາຊີບຫຼັກຂອງປະຊາຊົນຢູ່ບ້ານວຽງສານີ້ແມ່ນການເຮັດໄຮ່ ແລ້ວກໍເຮັດນາສະເພາະ, ແລ້ວກໍເບິ່ງສະພາບຕົວຈິງຫັ້ນ ມັນກະບໍ່ກຸ້ມຢູ່ກຸ້ມກິນເນາະ, ແລ້ວກໍມີເນື້ອທີ່ນ້ອຍນະ, ແລ້ວກໍນາ ແລ້ວກໍນານ້ອຍ. ສະນັ້ນຂ້າພະເຈົ້າກໍ ແມ່ນຂ້າພະເຈົ້ານີ້ກໍເລີ່ມ 2007 ແລ້ວກໍຈຶ່ງພາຄອບຄົວນີ້ເລີ່ມປູກຜັກ ມາຫັນອາຊີບ ອັນຈາກມາເຮັດນາ ແລ້ວກໍຈາກເຮັດໄຮ່ ແລ້ວກໍມາເຮັດສວນນີ້ ແລ້ວກໍເບິ່ງມັນສະພາບ ເບິ່ງລາຍຮັບນີ້ຄືວ່າມີການປ່ຽນແປງ. ສະນັ້ນຂ້າພະເຈົ້າຈຶ່ງປຸກລະດົມປະຊາຊົນຢູ່ພາຍໃນຂອບເຂດອ້ອມແອ້ມນີ້ເນາະ ມາຫັນຍຸບນາ ແລ້ວກໍມາປູກຜັກຄືກັນເນາະ ນະ. ແລ້ວກໍສະນັ້ນມາເຖິງປັດຈຸບັນນີ້ ມີສະມາຊິກທັງໝົດຫັ້ນ ມັນມີ 76 ຄອບຄົວ, ມີພົນລະເມືອງຫັ້ນ 200 ປາຍ. ເນື້ອທີ່ທັງໝົດຫັ້ນ ມັນປູກຫັ້ນ ມັນມີ 7 ເຮັກຕາທັງໝົດ ສະເພາະເນື້ອທີ່ການປູກພືດຜັກເນາະ ແລະ ຜົນຜະລິດຫັ້ນ ປີໜຶ່ງຫັ້ນໄດ້ 100 ປາຍໂຕນ ແລ້ວກໍສະເລ່ຍໂລໜຶ່ງ 40 ປາຍພັນເນາະ, ກໍໂລໜຶ່ງ 20 ພັນຫັ້ນກໍໄດ້ 3 ຕື້ປາຍຕໍ່ປີ. ໝົດທັງຜົນລາຍຮັບຂອງບ້ານເນາະ. ໃນການປູກນີ້ກະຫຼັກນີ້ມັນ ເຮົານີ້ມັນໃສ່ຝຸ່ນຄອກ. ມາຮອດປີ 2014 ຂະແໜງສົ່ງເສີມກະສິກຳ ແລະ ສະຫະກອນ ສົມທົບກັບຫ້ອງການກະສິກຳ ແລະ ປ່າໄມ້ເມືອງໄຊ ໄດ້ລົງຊຸກຍູ້ດ້ານວິຊາການ ແລະ ຈັດຕັ້ງເປັນກຸ່ມຜະລິດ. ເວລານັ້ນມີສະມາຊິກກຸ່ມປູກຜັກ 54 ຄອບຄົວ, ມີໂຮງເຮືອນປູກຜັກ 220 ຫຼັງ. ມາຮອດວັນທີ 6 ມັງກອນ 2017 ເຈົ້າເມືອງໄຊໄດ້ອອກໃບອະນຸຍາດສ້າງຕັ້ງກຸ່ມຄຸ້ມຄອງການຜະລິດກະສິກຳໃຫ້ກຸ່ມປູກຜັກເຮືອນຮົ່ມບ້ານວຽງສາຢ່າງເປັນທາງການ, ໂດຍໄດ້ຮັບການສະໜັບສະໜູນທຶນຈາກລັດຖະບານ ແລະ ໂຄງການ DDFC ຈຳນວນໜຶ່ງ. ມາຮອດປັດຈຸບັນ ມີເນື້ອທີ່ປູກຜັກທັງໝົດ 7 ເຮັກຕາ, ມີສະມາຊິກຂອງກຸ່ມທັງໝົດ 76 ຄອບຄົວ, ພົນລະເມືອງ 200 ກວ່າຄົນ. ພືດຜັກທີ່ປູກມີຫຼາຍຊະນິດເຊັ່ນ ຜັກກາດຊອມ, ຜັກສະຫຼັດ, ຜັກບົ່ວ, ຜັກຫອມປ້ອມ, ຜັກຊີ, ຫອມລາບ ແລະ ຜັກອື່ນໆອີກຈຳນວນໜຶ່ງ. ປູກໄດ້ທຸກລະດູການ ແລະ ປູກຕາມຄວາມຕ້ອງການຂອງຕະຫຼາດ. ລວມຜົນຜະລິດໄດ້ 100 ກວ່າໂຕນຕໍ່ປີ, ສາມາດສ້າງລາຍຮັບຈາກການຂາຍພືດຜັກ 3 ຕື້ກີບຕໍ່ປີ, ສະເລ່ຍໃສ່ຄອບຄົວໄດ້ຫຼາຍແມ່ນ 100 ລ້ານກີບຕໍ່ຄອບຄົວ ແລະ ຄອບຄົວທີ່ໄດ້ໜ້ອຍແມ່ນບໍ່ຫຼຸດ 50 ຫາ 60 ລ້ານກີບຕໍ່ປີ. ໂດຍມີຕະຫຼາດຈຳໜ່າຍພາຍໃນແຂວງ ແລະ ມີແມ່ຄ້າຕ່າງເມືອງມາຮັບຊື້ຢູ່ກັບສວນເອງ. ໃນມື້ວານນີ້ 26 ກຸມພາ 2026 ທີ່ນະຄອນຫຼວງວຽງຈັນ ໄດ້ມີການຈັດກອງປະຊຸມຜ່ານ ແລະ ຮັບຮອງຂໍ້ກຳນົດ ແລະ ເງື່ອນໄຂກົນໄກການປະສານງານໃນການຕອບໂຕ້ໄພພິບັດຂອງພາກທຸລະກິດ ແລະ ພາກເອກະຊົນ. ເຂົ້າຮ່ວມໃນພິທີມີທ່ານ ວົງຄຳ ພັນທະນຸວົງ ຫົວໜ້າກົມສັງຄົມສົງເຄາະ, ຫົວໜ້າກອງເລຂາຄະນະກຳມະການຄຸ້ມຄອງໄພພິບັດ ກະຊວງແຮງງານ ແລະ ສະຫວັດດີການສັງຄົມ, ທ່ານ ໄຊບັນດິດ ລາຊະພົນ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ມີການແລກປ່ຽນຄວາມຄິດຄວາມເຫັນກ່ຽວກັບການຜ່ານ ແລະ ຮັບຮອງເອົາຂໍ້ກຳນົດ ແລະ ເງື່ອນໄຂຂອງກົນໄກການປະສານງານໃນການຕອບໂຕ້ໄພພິບັດຂອງພາກທຸລະກິດ ກໍຄືພາກເອກະຊົນ, ເປັນການປຶກສາຫາລືຂອງກົນໄກການຮ່ວມມືສາມຝ່າຍ ໃນການກຽມຄວາມພ້ອມຮັບມືໄພພິບັດໃນສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອເສີມສ້າງຂີດຄວາມສາມາດຂອງບັນດາພາກສ່ວນທີ່ມີສ່ວນຮ່ວມ ປະກອບເຂົ້າໃນໜ້າວຽກຂໍ້ກຳນົດ ແລະ ເງື່ອນໄຂໃຫ້ເໝາະສົມ ແລະ ຖືກຕ້ອງຕາມຄວາມສາມາດ ແລະ ພາລະບົດບາດຂອງອົງກອນ ກໍຄືຂອງສະມາຄົມກຸ່ມທຸລະກິດ, ບັນດາຫົວໜ່ວຍວິສາຫະກິດໃນຂະແໜງການຕ່າງໆ.